ະບາຍດີທ່ານຜູ້ຊົມ ຂໍຕ້ອນຮັບເຂົ້າສູ່ລາຍການດວງໃຈແມ່. ເຈົ້າ ແມ່ນແລ້ວ. ໄປໝົດວຽກເຮົາກິນບັດນີ້. ເອົາຫຍັງ ຢ່າຟ້າວແມ່ ຄັນຮອດເວລາແລ້ວກໍຢຸດສາກ່ອນເນາະ. ໄດ້ລະ ອົດກ່ອນ ອົດກ່ອນ ເຮັດວຽກສາກ່ອນ ເຮັດວຽກສາກ່ອນ. ແຕ່ວ່າ ອຸ້ຍ ມື້ນີ້ມາໃນບັນຍາກາດອີ່ຫຍັງທີ່ແບບວ່າເປັນຕາແບບອຸດົມສົມບູນບໍ່? ໂອ້ຍ ບໍ່ໃຫ້ວ່າ ມື້ນີ້ນະ ເຮົາອີ່ມໜຳສຳລານ. ເຫັນບໍ່ນີ້ນະ ທ່ານຜູ້ຊົມ ອາຫານການກິນບໍ່ໃຫ້ວ່າເລີຍນີ້ນະ. ປ້າ ມີແຕ່ຫອຍກັບຫອຍ ນັ້ນນະ. ເຮີ້ຍ ຈ່ອຍຫອຍຊະ ຫອຍນາງລົມເດ້ ແລ້ວກໍຫອຍແມງພູອີກ. ໂອ້ຍ ເມນູຫຼາກຫຼາຍ ເພາະວ່າມື້ນີ້ເນາະ ເຮົາມາຖ່າຍທຳລາຍການກັນຢູ່ທີ່ຮ້ານອາຫານເອອິນນັ້ນເອງ. ແມ່ນແລ້ວ ສະໂລແກນຂອງເພິ່ນ ແຕ່ວ່າສະໂລແກນຂອງເພິ່ນບອກວ່າ ອາຫານແຊບ ລາຄາຖືກ ແມ່ນ ບັນຍາກາດດີ ເປັນກັນເອງ ເປັນກັນເອງ ບໍ່ ຮ້ານອາຫານເອອິນ ບໍ່? ແມ່ນແລ້ວ ຕ້ອງເອອິນເດີ. ສະນັ້ນມື້ນີ້ ເປັນກັນເອງກັນນຳ ເຮັດຈັ່ງໃດກໍເຮັດແລ້ວ ຈະເກງໃຈທ່ານຜູ້ຊົມແດ່. ເອົາຫວາ ໃຄແດ່ ໃຄແດ່ຊັ້ນນະ. ເຈົ້າ ແຕ່ວ່າຢ່າສູ່ລືມນະ ແມ່ນວ່າເຮົາມາປ່ຽນຮູບແບບລາຍການ ເປັນການນຳສະເໜີອາຫານລະໄດ້ຍັງເທື່ອ ຮູບແບບລາຍການຂອງພວກເຮົາຍັງຄືເກົ່າຢູ່. ຖືກຕ້ອງ ແຕ່ວ່າມາຢ້ຽມມາຢາມເນາະ ຮອດຮ້ານຂອງເພິ່ນແບບຊີ້ ເຮົາກໍຕ້ອງມີການຊິມກັນແດ່ ເພາະວ່າແມ່ນເມນູແຊບແທ້ບໍ່ ແບບນີ້ ກໍເລີຍຕ້ອງໄດ້ທົດລອງ ຄັນຊັ້ນບໍ່ກ້າໂຄສະນາເນາະ ໃຫ້ທ່ານຜູ້ຊົມໄດ້ຮູ້ຈັກ. ເພິ່ນບອກວ່ານີ້ເປັນເມນູເດັ່ນວ່າຊັ້ນຊະໄປ. ເຈົ້າ ແຕ່ວ່າຊິຊິມດູລົດຊາດເປັນຈັ່ງໃດ ແລ້ວເຮົາຈະນຳສະເໜີກັນໃນຕອນຕໍ່ໄປ. ແຕ່ວ່າຕອນນີ້ຕ້ອງຂໍຢ້ຳສາກ່ອນນິດໜຶ່ງວ່າ ປະຈຳອາທິດນີ້ພວກເຮົາໄດ້ຮັບກຽດຈາກແຂກຮັບເຊີນເປັນໜຸ່ມທີ່ໜ້າຕາດີ ທີ່ ເຈົ້າ ຢູ່ໃນວົງການ ມາດົນເຕີບເນາະ. ຫຼາຍຄົນກໍອາດຈະລຶ້ງໃນໃບໜ້າທີ່ແບບ ອຸ້ຍ ຜູ້ນີ້ນະຂາວໂພດບໍ? ໄອ້ໜຸ່ມ ໄອ້ບ່າວ ອີ່ຫຍັງໜ້າ ຂາວອີ່ຫຍັງຂະໜາດນັ້ນ. ເຈົ້າ ເພິ່ນເປັນຫຍັງຄືເປັນຈັ່ງຊີ້ເນາະ? ແບບນີ້ເຮົາຈະນຳສະເໜີເພິ່ນ ເພາະວ່າເພິ່ນຢືນຢັດຢູ່ໃນວົງການບັນເທີງຂອງພວກເຮົາມາຈົນເຖິງປັດຈຸບັນ. ເຈົ້າ ໃນຕອນນີ້ມີຫຼາກຫຼາຍຜົນງານຂອງເພິ່ນ ແລະ ມື້ນີ້ເພິ່ນມາພ້ອມກັນກັບແມ່ຂອງເພິ່ນ. ເວົ້າມາໃນຕອນນີ້ບໍ່ເສຍເວລາ ໄປພົບກັບແຂກຮັບເຊີນ ແຂກຮັບເຊີນ. ເຈົ້າ ເຈົ້າຢາກແມ່ນບໍ່? ຂ້ອຍຮູ້ ເຈົ້າຢາກແລ້ວ ອົດໃຈກ່ອນ. ແຂກຮັບເຊີນປະຈຳອາທິດນີ້ກັນດີກວ່າ ວ່າຈະເປັນໃຜ ໄປເລີຍ. ເຈົ້າ ທ່ານຜູ້ຊົມ ແລະ ຕອນນີ້ເນາະ ແຂກຮັບເຊີນກໍຢູ່ກັບພວກເຮົາກັນແລ້ວ ດັ່ງທີ່ໄດ້ບອກກັນໄປເນາະວ່າ ໄອ້ບ່າວໜ້າຂາວຄົນນັ້ນໃນວົງການມາດົນນານແມ່ນໃຜ? ແມ່ນຄົນນີ້ນີ້ເອງ ເພິ່ນມາຢູ່ນີ້ພ້ອມກັນກັບແມ່ເພິ່ນແລ້ວ. ສະບາຍດີ. ສະບາຍດີ ສະບາຍດີ. ນີ້ເລີຍເນາະ ກໍຄືໜຸ່ມແບ້ນັ້ນເອງ. ເຈົ້າ ໜຸ່ມເຈົ້າສຳອາງ. ໂອ້ຍ ຢ່າວ່າຊັ້ນ ມື້ນີ້ບໍ່ໄດ້ແຕ່ງໜ້າເດ້ ໜ້າສົດ ແມ່ນບໍ່ ໜ້າສົດ ໂຊໜ້າສົດເພິ່ນວ່ານະ. ເຮົາຍັງອາຍເລີຍ ກວ່າຈະອາຍ. ບໍ່ຄິດວ່າຈະມາເຮັດເປັນພິທີກອນອີກເນາະເຈົ້ານີ້. ເອົ້າ ເປັນມາແຕ່ດົນແລ້ວ ອາຊີບເກົ່າເດ້ນີ້. ແມ່ນບໍ່? ແລ້ວເຂົ້າຫຼາມປີ້ງໄກ່ເພິ່ນໃຫ້ເຈົ້າເຊົາແລ້ວຫວາ? ອຸ້ຍ ຢ່າເວົ້າຈັ່ງຊັ້ນ. ສະບາຍດີແມ່. ດຽວເນາະ ຂໍອະນຸຍາດເລີຍ ເພາະປົກກະຕິຖ້າຫາກວ່າເປັນໜຸ່ມແບ້ນີ້ ຫຼາຍໆຄົນອາດຈະຄຸ້ນເຄີຍ ແຕ່ຮູ້ຫຼືບໍ່ວ່າໜຸ່ມແບ້ກ່ອນທີ່ມາເຖິງຜູ້ນີ້ ປັດຈຸບັນນີ້ ຕ້ອງມີຜູ້ນີ້ກ່ອນ. ແມ່ນໆ. ດຽວລົບກວນອີ່ແມ່ຊ່ອຍແນະນຳຕົນເອງໃຫ້ເຮົາແດ່ໜ້ອຍໜຶ່ງ. ແມ່ນະກໍຊື່ວ່າແມ່ນ້ອຍ ບັນທະລາດເນາະ ເປັນແມ່ຂອງທ້າວແບ້. ເຈົ້າ ເຈົ້າ ໄທບ້ານທ່າລາດ ແຂວງວຽງຈັນ. ແມ່ນ. ແມ່ນແລ້ວ. ແລ້ວໜຸ່ມແບ້ເດ້ ໜຸ່ມແບ້ ໜຸ່ມແບ້ຈັ່ງຊີ້ ຊື່ແທ້ຂອງເພິ່ນ ຊື່ວ່າບັນດານ ອິນທະສານ. ເດ້ ເຕັມຊື່ເຕັມສຽງ. ບັນດານ ອິນທະສານ ກັບຄົນທາງຖິ່ນຖານບ້ານທ່າລາດ ແຂວງວຽງຈັນ ເອີ້ນວ່າໄທທົ່ງ. ໂອ້ ໄທທົ່ງ. ທີ່ຈິງມັນເປັນຄົນເກີດຢູ່ແຂວງສະຫວັນນະເຂດ ເກີດຢູ່ບ້ານພໍ່ ແຕ່ມາຢູ່ບ້ານແມ່. ໂອ້ ຈັກປີ ຈັກປີມາ? ຕອນເກີດມາກໍປະມານ 2-3 ປີ ເຮົາກໍຍ້າຍມາຢູ່ພີ້ແມ່ນບໍ່ແມ່? ມາ ລູກເກີດ 92 92 93 94 ແມ່ກໍຍ້າຍມາ. ເດ້ ປະມານ 2 ປີ 2 ປີຍ້າຍມາຢູ່ພີ້. ມາຢູ່ແຂວງວຽງຈັນ. ຢູ່ແຂວງວຽງຈັນ. ໂດຍ. ເພາະວ່າແມ່ນີ້ລາວເປັນຄົນໄປຕະຫຼອດ ເພາະວ່າ ທົ່ວປະເທດ. ເກີດຢູ່ສະຫວັນນະເຂດ ທົ່ວປະເທດ ອອກຈາກສະຫວັນນະເຂດໄປຢູ່ເຊໂປນ ອອກເຊໂປນໄປຢູ່ຊາຍແດນລາວບາວ ອອກຈາກຊາຍແດນລາວບາວກັບຄືນມາຢູ່ແຂວງວຽງຈັນ. ລາວເປັນຄົນ ມັນລຶກເນາະແມ່ເນາະ ໄປຕະຫຼອດເນາະ ເຄື່ອນຖິ່ນຕະຫຼອດ ເຄື່ອນຖິ່ນເຄື່ອນຖານຕະຫຼອດເລີຍ. ດີແຕ່ເພິ່ນບໍ່ຈັບໄປຢູ່ຜົ້ງສາລີເນາະ ຈະໄດ້ພາສາຈີນພ້ອມ. ແລ້ວທັງໝົດທັງມວນນີ້ ແມ່ມີອ້າຍເອື້ອຍນ້ອງນຳກັນຈັກຄົນແມ່? ສີ່ຄົນ. ສີ່ຄົນ. ແມ່ນ. ເປັນຄົນທີ່ ເປັນຜູ້ທຳອິດ ກົກ ລູກກົກ ລູກຊາຍດຽວ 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 ລູກຊາຍດຽວ. ແມ່ນ. ໝູນປຸກ. ໂອ້ ຊັບສິນເງິນທອງ ລູກຢາກໄດ້ກໍລູກຫາ. ແມ່ນໄດ໋ ແມ່ນປານນັ້ນໄດ້ມູນ. ອໍ ຖືກຕ້ອງເນາະ. ແຕ່ວ່າເບິ່ງຊົງນີ້ບໍ່ຄືເປັນລູກກົກ ຕາມທີ່ວ່າສັງເກດເນາະ. ເບິ່ງກິລິຍາທ່າທາງວາດຊົງ ຄືເປັນລູກຫຼານຫຼາຍກວ່າ. ແມ່ນ. ເອົາ ຍ້ອນຫຍັງຄືວ່າຊັ້ນ? ອາດຈະເປັນຍ້ອນນິໄສສ່ວນໂຕທີ່ອີ່ສັງ ແບບວ່າແບບອີ່ຫຍັງຫັ້ນນະ ແບບເບິ່ງແລ້ວບໍ່ບອກວ່າສາຍກົກບ່ອນໃດນະ ທີ່ແບບໜ້າຈະໄປທາງໃດກໍນີ້ ຄືແມວ ຂີ້ອ້ອນ ສະໄປຈັ່ງຊີ້ຫຼາຍ. ຂີ້ອ້ອນ ແມ່ນ ລາວເປັນຄົນຂີ້ອ້ອນ. ແມ່ກໍຮູ້ວ່າຢູ່ເຮືອນກໍອ້ອນແມ່ນັ້ນແມ່ນບໍ່? ເອາະເຊາະນະ ເຂົາເອີ້ນວ່າເອາະເຊາະ. ຄືກັນ ເມື່ອນີ້ຄັນກັບເມືອຫາແມ່ນີ້ບໍ່ໄປໃສ ໄປຫຼິ້ນນຳໝູ່ຄູ່ ນອນແຕ່ຢູ່ເຮືອນຫັ້ນບໍ່ໄປໃສ. ເພາະວ່າດົນໆອອກໄປຫາແມ່ ແລ້ວກະຢາກໄປຫຼິ້ນນຳໝູ່. ແມ່ວ່າໄປຫຼິ້ນນຳໝູ່ແມ່ລູກເອີຍ. ບໍ່ແມ່ ນານໆຄ່ອຍມາຫາແມ່ ແລ້ວກໍຕ້ອງໄດ້ຢູ່. ແມ່ນີ້ເປັນຄົນແບບຫາດ້ວຍຕົວເອງ. ໂດຍ ບໍ່ເຄີຍວ່າແມ່ຢາກໄດ້ເສື້ອຕົວນີ້ ຢາກໄດ້ໂສ້ງຕົວນີ້ ຢາກໄດ້ໂທລະສັບຕົວນີ້ ໃຫ້ແມ່ຊື້ໃຫ້ ບໍ່ເຄີຍມີ. ຫາດ້ວຍຕົນເອງ. ໄດ້ຫາດ້ວຍຕົນເອງ. ເອົາແຕ່ນ້ອຍ ເຂົ້າໃຈວ່າແຕ່ນ້ອຍແມ່ເປັນຄົນຂາຍຂອງກິນສຸກມາກ່ອນ. ຂາຍກິນສຸກ ຢູ່ຕະຫຼາດ. ເຈົ້າຂາຍເຄື່ອງແລ້ວເອົາເງິນໃຫ້ແມ່? ບໍ່ ຂ້ອຍເປັນເດັກຕະຫຼາດຫັ້ນນະ. ເຂົ້າໃຈວ່າກ່ອນທີ່ຈະໄປໂຮງຮຽນຕອນເຊົ້າ ຈະຕ້ອງໄດ້ລຸກໄປຂາຍເຄື່ອງຊ່ວຍແມ່ກ່ອນ. ແຕ່ຕອນເຊົ້າກ່ອນຈະໄປໂຮງຮຽນ ແມ່ຈະຕ້ອງປີ້ງຊີ້ນ ຫຼື ປີ້ງຕັບ ໃຫ້ເຮົາໄປເລາະຂາຍກ່ອນ. ແມ່ໄປເລາະຂາຍ. ໄປເລາະຂາຍແລ້ວກໍປະມານ 6 ໂມງເຄິ່ງແມ່ຕ້ອງປຸກແບະລຸກໄປຂາຍເຄື່ອງ. ນ້ອງໄດ້ 2 ປີ 2 ປີ 3 ປີ ຈັບຖົງເງິນ ຈັບຖົງເງິນ. ອ້າຍເຮົາກັບອັນ ເຮົາກໍຈັບປາລາໂຕ້ ຜາດໃສ່ຊີ້ນນະ. ປາລາໂຕ້ ທ່ານຜູ້ຊົມ. ແມ່ນບໍ່ ເອີ້ນແມ່ນບໍ່? ປາລາໂຕ້ ທ່ານຜູ້ຊົມ ແປວ່າພະທາດ. ບໍ່ ມັນເປັນອັນພະທາດໃສ່ອາຫານ ຄືຢູ່ໂຮງແຮມຫັ້ນນະ ພະທາດໂລງ. ເພາະວ່າອັນລາວໄປຂາຍຂອງກິນແລ້ວ 7 ໂມງ 7 ໂມງເຄິ່ງ ແລ້ວແມ່ໄປສົ່ງໄປໂຮງຮຽນ ຢູ່ອະນຸບານ. ສົ່ງແລ້ວກໍປະມານ ບໍ່ແມ່ນ ຢູ່ປະຖົມ. ປະຖົມ ປະຖົມ ເລີ່ມປະຖົມ. ອັນ ລະອັນ 11 ໂມງເຄິ່ງແມ່ໄປຮັບ ຮັບມາແລ້ວກໍຕ້ອງໄປຂາຍເຄື່ອງຕໍ່ ເຂົາມາກິນເຂົ້າ ກິນເຂົ້າແລ້ວ ລະຂາຍເຄື່ອງ ແລ້ວກໍໄປຮຽນ ແມ່ສົ່ງໄປໂຮງຮຽນ. ແລ້ວດ້ວຍນິໄສທີ່ເພິ່ນເປັນຄົນມັກເຮັດມັກຫາຈັ່ງຊີ້ນີ້. ບໍ່ແມ່ນ ບໍ່ໄດ້ມັກດອກ ແມ່ໃຫ້ໄປຂາຍ ມັນກໍຕ້ອງໄດ້ໄປເດ້ລະ. ເອົ້າ ແມ່ນບໍ່ລະ? ບໍ່ແມ່ນ ເຂົ້າໃຈວ່າຕ້ອງໄດ້ໄປ ແຕ່ວ່າແມ່ເອງມີວິທີການປູກຝັງແນວໃດວ່າໃຫ້ເພິ່ນແບບວ່າອາດຈະມີຄຳເວົ້າແນວໃດ ມີຈິດໃຈທີ່ ຫຼືມີວິທີທາງແນວໃດທີ່ຈະແບບປຸກລະດົມໃຫ້ລູກຊາຍວ່າຈະຕ້ອງໄປຂາຍເຄື່ອງ ເພື່ອຫາລາຍໄດ້ສູ່ຄອບຄົວ. ອັນນີ້ຕອນ 96 97 ເນາະ ພໍ່ເພິ່ນໄປຮຽນ ໄປຮຽນຕໍ່ ຮຽນຕໍ່ແລ້ວບາດນີ້ລາວບອກລູກຕັ້ງແຕ່ຍັງນ້ອຍໆວ່າ ແບະ ຊັ້ນລູກຕ້ອງຫາເງິນຊ່ອຍແມ່ ແມ່ບໍ່ມີຜູ້ຫາຊ່ອຍເດ້ ພໍ່ໄປຮຽນ. ແບະຕື່ນຂຶ້ນມາ ແບະກໍຕ້ອງລຸກໄປຂາຍເຄື່ອງ ຂາຍເຄື່ອງມາແລ້ວ ໃຜບໍ່ຊື້ກໍຢ່າ ຈື່ຈ້ອຍແດ່ ຊິໄປໂຮງຮຽນແລ້ວ ເຂົາຕົວກວ່າຊື້ ຈື່ຈ້ອຍແດ່ ເພາະວ່ານ້ອຍຍັງເວົ້າບໍ່ຂອດ. ຄື ມີຄວາມອົດທົນຕັ້ງແຕ່ນ້ອຍ. ໂອ້ ເປັນຄວາມຄົນບໍ່ເປັນເລື່ອງເງິນຄຳບໍ່ຟຸມເຟືອຍ. ຢາກໄດ້ເຄື່ອງໂຕໃດ ຢາກໄດ້ເສື້ອໂຕໃດ ຢາກໄດ້ເຄື່ອງລາຄາແພງໆ ວ່າດຽວນີ້ເຈົ້າຊື້ໃຫ້ລູກແນວນັ້ນແນວນີ້ ບໍ່ເຄີຍມີຈັກເທື່ອ. ແລ້ວນັບຈາກແຕ່ເພິ່ນຮຽນຈົບມາປະຖົມ ປະຖົມຈົນ ມ.ປາຍ ແລ້ວກໍຕໍ່ເຂົ້າວິຊາຊີບ ແລ້ວແມ່ກໍໄດ້ສົ່ງ 2 ປີ. ສົ່ງ 2 ປີທຳອິດ. 2 ປີທຳອິດ ແລ້ວກໍປີທີ 3 ແລ້ວເພິ່ນກໍຫາ ແມ່ນ ດ້ວຍຄວາມອົດທົນ. ຫາເອງ. ຫາເອງ ໄປເອງ. ແຕ່ວ່າທຸກມື້ນີ້ກໍດີໃຈບໍ່ ດີໃຈທີ່ລູກມີຄວາມມານະອົດທົນ. ເຮົາເປັນປະເພດທີ່ຢູ່ໃນລະດັບກາງທີ່ໄປໄດ້ຕະຫຼອດ ເຮົາບໍ່ ຄັນເລື່ອງທີ່ແຮງໆ ມັນກໍບໍ່ແຮງຫຼາຍຫັ້ນນະ. ມັນປະມານແບບເລື່ອງທີ່ເຮົາສາມາດແກ້. ປົກກະຕິແມ່ນີ້ ລາວເປັນຄົນແບບວ່າ ໜຶ່ງ ບໍ່ມັກກິນເຫຼົ້າ ຢາສູບ ບໍ່ມັກ ບໍ່ໃກ້ ແລ້ວທີ່ໄປຫຼິ້ນກິລານີ້ໄປ ແຕ່ວ່າຮອດໂມງລາວກໍຕ້ອງໄດ້ມາ ເພາະວ່າພໍ່ບອກລູກວ່າ ແມ່ເປັນຄົນ ເຮົາບໍ່ມີເດ້ລູກ ເຮົາຕ້ອງຫາຊ່ວຍກັນ. ຟັງມານີ້ກໍຖືວ່າແມ່ເພິ່ນປູກຈິດສຳນຶກທີ່ດີມາຕັ້ງແຕ່ນ້ອຍວ່າ ແມ່ເດີ ພໍ່ບໍ່ຢູ່ເດີ ລູກຕ້ອງຊ່ອຍກັນເນາະ. ພໍ່ໄປຮຽນຢູ່ ພໍ່ຢູ່ໄກ ແຕ່ວ່າແມ່ກໍຕ້ອງໄດ້ຫາເງິນເນາະ ລ້ຽງຄອບຄົວ ແລ້ວປູກຈິດສຳນຶກ ມີນ້ອງຕ້ອງຮັບຜິດຊອບອີກ. ແມ່ນໆໆ ແມ່ເຮັດແນວນັ້ນມາແຕ່ນ້ອຍ ແລ້ວກໍເລີຍປູກຝັງມາຈົນໃຫຍ່ ຈົນຮອດປີ 1 ປີ 2 ມີຄວາມຮູ້ສຶກວ່າຢາກຫາເງິນຮຽນເອງລະເນາະ ແມ່ນບໍ່? ແມ່ນໆ ແລ້ວຫຼັງຈາກນັ້ນປີ 3 ນີ້ມັນເລີ່ມສົ່ງຕົວເອງ ເລີ່ມສົ່ງຕົວເອງ ລອງເບິ່ງແບບປະມານຄິດໃນໃຈວ່າ ລອງເອົາເງິນຕົວນີ້ໄປຈ່າຍ ແລ້ວເຮົາບໍ່ມີເງິນ ມີໜ້ອຍໜຶ່ງກໍອົດເອົາ ຖ້າເອົາເງິນວຽກເອົາມາກິນແບບນີ້ເອົາຊີ້ນະ ແລ້ວກໍຄ່ອຍທ່ອນໆເປັນກ້ອນໄວ້ ແລ້ວກໍເອົາໄປໂປະ ທ່ອນໆໄວ້ ແລ້ວກໍໄປໂປະໃສ່ ແລ້ວເບິດຄວາມຮັບຜິດຊອບຫາໂຕເຮົາແລ້ວ ນ້ອງທີ່ມາຢູ່ນຳອີກບາດນີ້ ເອົາຊີ້ ລົມກັບແມ່ ປັດຈຸບັນດຽວນີ້ກໍໄດ້ສົ່ງນ້ອງຮຽນ ລົມກັບແມ່ ຖ້າເຮົາບໍ່ມີ ກໍເຈົ້າກັບເຮົາຄົນລະເຄິ່ງຊະ. ປະມານນີ້ນະ ຄັນເຮົາມີກໍຄືເຮົາຊິໃຫ້ ຄັນເຈົ້າບໍ່ມີກໍເຮົາຄົນລະເຄິ່ງເນາະ ເອົາຈັ່ງຊີ້ ເອົາຈັ່ງຊີ້ນະ. ແຕ່ວ່າເລື່ອງຄ່າໃຊ້ຈ່າຍທຸກຢ່າງແມ່ນທາງນ້ອງສາວເພິ່ນກັບເຮົາເປັນຄົນເບິ່ງນ້ອງສາວ. ແລ້ວຕອນນັ້ນທີ່ແບບບອກວ່າຈະຫາເງິນໃຫ້ເອງນະ ຕອນນັ້ນແມ່ນເຮັດອີ່ຫຍັງ? ອັນເລື່ອງຫາເງິນນີ້ແມ່ນເຮັດອີ່ຫຍັງ? ຕອນນັ້ນເຂົ້າວົງການທຳອິດແມ່ນເດີນແບບ. ອໍ ຈື່ໄດ້ວ່າປີ 2009 ເຂົ້າເດີນແບບກັບອາຈານໂສພາ ອິນທະວົງສາ ເປັນຜູ້ທຳອິດທີ່ເປັນຄົນປັ້ນເຮົາຂຶ້ນມາ ທີ່ເຫັນແວວ ທີ່ເຫັນແວວໃຫ້ໂອກາດ ໄດ້ໄປເດີນແບບຢູ່ທີ່ແຂວງຈຳປາສັກ. ຈື່ໄດ້ວ່າເດີນແບບແລ້ວປຶບ ໄດ້ເງິນ 300,000 ກີບ ແລ້ວມັນດີໃຈ ແລ້ວມັນມີແຕ່ເງິນໃບພັນເປັນຕັບ. ໂອ້ ຂ້ອຍຈື່ໄດ້ເນາະ ໃບລະພັນ ແມ່ນໆ ຫຼາຍ ມັນຫຼາຍ ມັນຫຼາຍ ແມ່ນ ຫຼາຍ ໆ ກຳໄວ້ໃນມື ລວຍລະ ຈະເອົາເງິນນີ້ໄປໃຫ້ແມ່. ຂີ່ລົດມາ ເພາະວ່າກຳລັງຊິກັບ ແລ້ວແມ່ກະກຳລັງໄປສະຫວັນແດ່ຕອນນັ້ນ ໄປສະຫວັນນະເຂດ ໄປສະຫວັນນະເຂດ ໄປຫາປູ່ຢູ່ ໄປຫາປູ່ ດີໃຈຈະເອົາເງິນໂຕນີ້ໄປໃຫ້ແມ່. ແລ້ວລົງເຄິ່ງທາງເລີຍເດ້ ແລ້ວລົງຄົນລະເຄິ່ງທາງ ບາດນັ້ນກຳເງິນໄວ້ ແລ້ວພໍດີບໍ່ຮູ້ແຫຼະ ເຫັນເງິນແມ່ຫຼາຍກວ່າ ເອົາໄວ້ ແລ້ວມີແຕ່ຈະເອົາເງິນໄປແບ່ງກັບແມ່. ກຳລັງຊິຊຶ້ງ ກຳລັງຊິຊຶ້ງ ມັນບໍ່ໄດ້ດີແຕ່ໜ້າຕາ ນິໄສມັນດີແຕ່ນ້ອຍ ສຸດທ້າຍເຫັນເງິນແມ່ແລ້ວເອົາເງິນໄວ້. ບໍ່ແມ່ນ ໂອ້ຍ ກຳເງິນໄວ້ ເບິດເລີຍ ເງິນແມ່ ເງິນແມ່ເຮົາຄືຫຼາຍແຕ່ວ່າມັນຫຼາຍກວ່າເງິນເຮົານະ ເອົາໄວ້ກ່ອນຊະ ເອົາໄວ້ກ່ອນ ຍັງບໍ່ຫຼາຍເທື່ອ ຍັງບໍ່ຫຼາຍເທື່ອ. ຄວາມຮູ້ສຶກແບບວ່າປະມານເນາະ ອ່ານໃຈຫັ້ນນະ ອ່ານໃຈ ຄືຊິຄິດວ່າ ຂອງແມ່ມີຫຼາຍ ໂອ້ ຄັນຊິໃຫ້ກໍຄືຊິເປັນສ່ວນນ້ອຍໆຂອງແມ່ ສ່ວນນ້ອຍຂອງເຮົາ ເອົາໄວ້ຊະ ເອົາໄວ້ຊະ. ເພາະວ່າແຕ່ກ່ອນເຮົາ ແຕ່ນ້ອຍເຮົາເປັນຄົນທີ່ຫາເງິນແຕ່ນ້ອຍ ໂດຍ ບໍ່ແມ່ນຫຍັງທີ່ວ່າເຮົາມາເປັນພິທີກອນທຸກມື້ນີ້ ຫຼັກໆແທ້ຄວາມສາມາດເຮົາແມ່ນຄືການຮ້ອງເພງໃດ໋. ແມ່ນ ໂຕນີ້ວ່າຊິຖາມອີ່ແມ່ຢູ່ ເພາະວ່າຕາມເບິ່ງຮູບເນາະ ປ້ານິ່ງໆ ແມ່ນິ່ງໆ ເຫັນຮູບເພິ່ນມີການໄປຮ້ອງເພງແດ່ ເພິ່ນເປັນຄົນສະແດງອອກແຕ່ນ້ອຍ ກ້າສະແດງອອກແຕ່ນ້ອຍ. ບໍ່ແມ່ນ ບໍ່ແມ່ນ ເປັນຈັ່ງໃດ? ເກີດຈາກການເອີ້ນວ່າຝືນ. ເອົ້າ ເປັນຫຍັງຕ້ອງຝືນ? ຄືໃຫ້ເຂົ້າໃຈເນາະວ່າ ແຕ່ຕອນເຮົາຢູ່ອະນຸບານຫັ້ນນະ ເຈົ້າ ເຮົາຈະ ເພາະວ່າຢູ່ອະນຸບານຕອນນັ້ນ ພໍດີວັນທີ 1 ເດືອນ 6 ໃກ້ຈະມາຮອດລະ ບໍ່ມີນັກຮ້ອງ. ອໍ ລະພໍ່ເພິ່ນເປັນນັກຮ້ອງ ພໍ່ເພິ່ນເປັນນັກຮ້ອງອາຊີບເດ້ ແຕ່ກ່ອນເຄີຍເສັງເພງໄດ້ທີໜຶ່ງທົ່ວປະເທດ 2 ປີຊ້ອນບໍ່ນ້ອງ? ອັນນັ້ນແມ່ນພໍ່ ແມ່ນພໍ່ ລູກ ພໍ່ລາວໄດ້ ລູກຕ້ອງໄດ້. ແລ້ວກໍເລີຍຂຶ້ນໄປເພງທຳອິດໃນຊີວິດແມ່ນ ແມ່ນພໍ່ແຕ່ງໃຫ້ ແມ່ນແຕ່ງໃຫ້ເພງໄປແຂ່ງເລີຍ. ຈື່ບໍ່? ບໍ່ຈື່ຊື່. ແລ້ວໄດ້ລາງວັນບໍ່ ໄປແຂ່ງຄັ້ງນັ້ນ? ໄດ້ທີໜຶ່ງ ຕັ້ງແຕ່ຕອນຢູ່ອະນຸບານເລີຍ. ໂອ້ ອະນຸບານຫ້ອງໃຫຍ່ໄປແຂ່ງໄດ້ທີໜຶ່ງ ກໍເລີຍເຮັດໃຫ້ມີກຳລັງໃຈເນາະ ຢາກຈະກ້າວມາສູ່ເບື້ອງໜ້າ. ຕອນອະນຸບານ ຄົນເຮົາຮຽນອະນຸບານກັນ 2 ປີ 3 ປີ 3 ປີ 3 ປີ 4 ປີ ປະມານນັ້ນ. ແລ້ວ 3 ປີປະກວດຮ້ອງເພງເຫ ລອ? ໄປປະກວດຮ້ອງເພງແມ່ນບໍ່ແມ່? ນ້ອຍໆ ນ້ອຍໆ ເດັກນ້ອຍບາງຄົນ 3 ປີຍັງວ່າບໍ່ຂອດ 3 ຫາ 5 ປີຢູ່ໃນອະນຸບານ. 3 ຫາ 5 ຫຼາຍໄດ໋ ຕອນນັ້ນຄົນບັກຫຼາຍໆ ຄົນໄດ້ລຽນຄິວກັນໄປປະກວດແຕ່ເຊົ້າຈົນຮອດແລງ ເຮົາໄດ້ປະກວດຕອນ 3 ໂມງແລງ. ໂອ້ 5 ໂມງເພິ່ນປະກາດຜົນ. ແລ້ວບາດນີ້ຫຼັງຈາກນັ້ນມາ ພົກຜ່ານຈາກຕັ້ງແຕ່ນ້ອຍໆເນາະ ກໍມີການປະກວດມາເລື້ອຍໆບໍ່? ແມ່ນ. ໂອ້ ມີເວທີໃດແລ່ນຕາມເລີຍບາດນີ້? ແມ່ນລະ ເພາະວ່າບໍ່ແມ່ນເຮົາຈິດໃຈ ຖາມແມ່ໂລດ ເຮົາເປັນຄົນທີ່ບໍ່ຄ່ອຍມັກເຮັດຫຍັງອັນນະ ຕອນນັ້ນຍັງບໍ່ມີຄວາມຄິດເປັນຂອງຕົວເອງ. ຖາມວ່າຢາກຮ້ອງເພງບໍ່? ກໍຍັງບໍ່ຮູ້ ກໍຍັງບໍ່ຮູ້ ກໍບໍ່ໄດ້ຢາກຮ້ອງ. ໃຫຍ່ຮ້ອງກໍຮ້ອງໄປກ່ອນ. ເພິ່ນໃຫ້ຮ້ອງກໍຮ້ອງໄປກ່ອນ. ໂອ້ ຊີ້ນະ ກໍເລີຍອາໄສເກັບເງິນຕົວທີ່ວ່າຂຶ້ນເວທີ ແລ້ວເພິ່ນເອົາເງິນທິບໃຫ້. ແລ້ວກໍດີໃຈຕົວນັ້ນແມ່ນບໍ່? ໃຫ້ແມ່ ບໍ່ໃຫ້ ບໍ່ເກັບ ໄປເກັບ. ດຽວ ແລ້ວມັນມີຕອນທີ່ຈະໃຫ້ຕອນໜຶ່ງ. ຕອນນັ້ນຕອນສຸດທ້າຍແລ້ວເນາະ. ກໍຄືອັນນ່າ ຄືທຸກງານເນາະແມ່ເນາະ ເຮົາຈະໄປແລ້ວເຮົາກໍຈະໄດ້ເທື່ອລະ 2,000 3,000 ເອົາເງິນ 3,000 4,000 ແຕ່ລະເທື່ອໄປເຂົ້າທະນາຄານເດ້ ບາງເທື່ອນະ. ເວົ້າເປັນເງິນລາວ ແມ່ເວົ້າເປັນເງິນລາວ. 3,000 ກີບ. ແມ່ນບໍ່? ແຕ່ລະເທື່ອ ອ້າວ ກີບໃດ໋? ສະໄໝຍັງນ້ອຍເດ້. ຍັງນ້ອຍເດ້. ຍັງນ້ອຍ. ມັນມີໃບ 50 ໃບ 100 ເນາະ. ໂອ້ ເຈົ້າ ທອນໆກັນໄດ້ເທື່ອ 3-4 ພັນ. ຜູ້ທີ່ເປັນອັນຮັບຝາກເງິນລາວກໍຈົນວ່າລູກເອົາເງິນມາຫຼາຍໆແລ້ວຈຶ່ງຝາກກໍໄດ້ ມັນບັດບໍ່ໄດ້ເດ້ ບັດນີ້ເຮົາເກັບເງິນໄດ້ ເຮົາກໍຕ້ອງເອົາເຂົ້າໂລດຊີ້ນະ. ແລ້ວກໍເອົາປຶ້ມບັນຊີນີ້ຝາກໄວ້ນຳແມ່. ສະໄໝນັ້ນນະ ເງິນ 2 ລ້ານ ລ້ານໜຶ່ງ 2 ລ້ານ ປຸກເຮືອນໄດ້ເປັນຫຼັງ. ປຸກເຮືອນໄດ້ຫຼັງ. ໂດຍ. ແລ້ວຕອນນັ້ນພໍ່ກໍບໍ່ຢູ່ ມີແຕ່ເຮົາກັບແມ່ຊ່ວຍກັນ. ອັນນ່າ ຕັ້ງແຕ່ໃດແລ້ວແມ່ກໍເຄີຍເຫັນແວວແລ້ວບໍ່ວ່າ ໜຸ່ມຄົນນີ້ໃຫຍ່ມາ ລາວຕ້ອງເປັນຄົນເຂົ້າວົງການ ແລະ ຫຼັງຈາກເລີ່ມຜັກດັນເລັກໆນ້ອຍໆມາຮ້ອງເພງແລ້ວ ລາວຕ້ອງເປັນນັ້ນເປັນນີ້ ແມ່ເຄີຍຄາດຫວັງນຳລາວບໍ່? ເພາະວ່າຕ້ອງ ຢາກບໍ່ຢາກເນາະ ເປັນລູກຊາຍກົກນີ້ ຜູ້ເປັນພໍ່ແມ່ນີ້ຢາກຈະຝາກຄວາມຫວັງນຳລູກຢູ່ແລ້ວ ແລະ ແມ່ເຄີຍຄິດບໍ່ວ່າລາວຈະມາເປັນແນວນີ້ຮອດປັດຈຸບັນນີ້? ໂອ້ ໂຕນີ້ອັນແມ່ກະຄິດຢູ່ ເພາະວ່າພໍ່ລາວກໍເຄີຍເປັນສິລະປິນມາກ່ອນເນາະ. ເຈົ້າ. ແລະ ແມ່ກໍຄິດວ່າລູກໄມ້ບໍ່ຫຼົ່ນໄກຕົ້ນ ມັນກໍຕ້ອງກົກຢູ່ໃສ ຜົນມັນກໍ ຢູ່ໃກ້ ກັນນັ້ນແຫຼະ. ເຈົ້າ. ນັ້ນແຫຼະ. ເຈົ້າ. ໂອ້ ເນາະ. ແມ່ນແຫຼະ. ກໍເລີຍວ່າຕັ້ງແຕ່ເລີ່ມຕົ້ນຈຸດນັ້ນມາຮອດຈຸດນີ້ເນາະ. ແມ່ນແຫຼະ. ຖືວ່າເປັນອີກໜຶ່ງຄວາມສຳເລັດໃນການເປັນພິທີກອນ. ເພາະວ່າການເປັນນັກຮ້ອງເຮົາກໍເຄີຍໄດ້ລາງວັນມາລະ. ເປັນນັກຮ້ອງກໍໄດ້ລາງວັນມາແລ້ວ. ວ່າຈັ່ງຊີ້ ທ່ານຜູ້ຊົມຕ້ອງຢາກໄດ້ຍິນສຽງແນ່ນອນເລີຍແມ່ນບໍ່? ຕ້ອງຢາກຮູ້ວ່າ ໂອ້ ເພິ່ນຢາກໄດ້ລາງວັນໃນນາມເປັນນັກຮ້ອງ, ສະນັ້ນສຽງເພິ່ນຕ້ອງດີ, ຕ້ອງມີອີ່ຫຍັງທີ່ເດັດແນ່ນອນ. ລອງຈັກທ່ອນໜຶ່ງ ເພງໃຜກໍໄດ້ ສິລະປິນລາວເຮົາ. ເອົາສິລະປິນລາວເຮົາ ສຳລັບຜົນງານເພງທີ່ແບບວ່າຮ້ອງມາຕະຫຼອດ ເພງຫາກິນ. ຮ້ອງແລ້ວໄດ້ຕິບຕະຫຼອດ. ໄດ້ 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 ໄດ້. ເອົາເລີຍ ເອົາເລີຍ ຊິໄດ້ທິບບໍ່ມື້ນີ້? ໜຶ່ງ ສອງ ສາມ. ນ້ອງຄົງສະທ້ານຫົວໃຈ ຫາກນ້ອງໄດ້ໄປບ່ອນອ້າຍຢູ່ ບໍ່ເຊື່ອເມື່ອນ້ອງບໍ່ເຫັນ ຈຳເປັນຕ້ອງບອກໃຫ້ຮູ້ ເພາະອ້າຍເຄີຍຢູ່ມານານແສນນານ. ເຈົ້າ. ຂ້ອຍບໍ່ໜ້າເຊື່ອວ່າຄົນທີ່ຈະຮ້ອງເພງລູກທົ່ງບ້ານນາ ແລະຍັງມີລູກຄໍເດ້. ນາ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  ເດ້. ອໍ ຄັກຫຼາຍ. ປັດຈຸບັນນີ້ລູກເນາະ ໄດ້ລາງວັນຕ່າງໆນານາລະ ມາຮອດຈຸດໆນີ້ ແມ່ຮູ້ສຶກແນວໃດກັບລູກຊາຍຄົນນີ້ແດ່? ດີໃຈ ພາກພູມໃຈທີ່ສຸດທີ່ລູກເຮັດໄດ້. ລູກເຮັດໄດ້. ແມ່ນລະ. ດີໃຈທີ່ສຸດ ເພາະວ່າກະສອນລູກມາຕະຫຼອດເດ້ເນາະ ເພາະວ່າລູກມີຄວາມສາມາດເກັ່ງທາງດ້ານ ທາງນີ້ ດ້ານສິລະປະເນາະ ທາງວົງການເພິ່ນແຫຼະ ໃຜກໍຍອມຮັບວ່າ ອ້າຍແບ້ນີ້ເປັນຄົນແນວນັ້ນແນວນີ້ ເປັນຢູ່ໃນວົງການສັງຄົມ ມັນຍອມຮັບຮູ້ຫັ້ນນະ. ເຈົ້າ ແມ່ກໍດີໃຈ. ຖິ່ນຖານບ່ອນທີ່ເຮົາຢູ່ວ່າ ບ້ານເຈົ້ານີ້ກໍມີຄົນຢູ່ໃນວົງການເດີ. ແມ່ນ. ປະມານນີ້ແຫຼະ. ພໍ່ນີ້ເພິ່ນກໍສະໜັບສະໜູນຢູ່ບໍ່ ເລື່ອງກ່ຽວກັບວົງການນີ້? ກະພໍ່ ຖ້າວ່າສະໜັບສະໜູນແມ່ນຢູ່ ເພິ່ນກະເພິ່ນຜັກດັນເຮົາມາແຕ່ນ້ອຍ ເພາະກ່ອນຊິໄປປະກວດແຂ່ງເພງ ເພິ່ນກະສອນ ເພິ່ນກະຂຸ້ນຂ້ຽວເຮົາໃນເລື່ອງນີ້ ແລ້ວກະພໍ່ກໍເປັນພິທີກອນຄືກັນໃດ໋. ໂອ້. ເອົ້າ ຢ່າລືມວ່າພໍ່ກໍເປັນພິທີກອນຄືກັນໃດ໋. ແມ່ນບໍ່? ເປັນໂຄສົກ. ໂຄສົກ. ແມ່ນ ເປັນໂຄສົກປະຈຳວົງດົນຕີ. ໂອ້ ຕ້ອງໄດ້ໄປຢາມທ່າລະ. ແມ່ນ ແມ່ນ. ໄປໂລດ. ລະຄືກ່ອນເຮົາຈະເຂົ້າວົງການເປັນພິທີກອນ ເຮົາກໍຍັງໄດ້ຖາມເພິ່ນ ພໍ່ ເປັນພິທີກອນມັນເປັນຈັ່ງໃດ? ລະຮ້ອງເພງຮ້ອງຈັ່ງໃດ? ເພິ່ນກະບອກເຮົາມາຕະຫຼອດ. ນີ້ ແລ້ວການເຮັດວຽກກັບການຮຽນນີ້ກະທົບອີ່ຫຍັງກັນບໍ່? ມາຮອດຈຸດນີ້ ວຽກຫຼາຍຂຶ້ນ. ທຳອິດຫັ້ນມັນກະທົບ ເພາະວ່າເຮົາຈັດເວລາບໍ່ເປັນເນາະ ຄືພໍ່ແມ່ກັບບາດນີ້ ເວລາເຮົາມີຮຽນແລ້ວເພິ່ນກະບໍ່ຢາກເຫັນດີປານໃດນຳ ເພາະວ່າຄືຢ້ານເຮັດວຽກແລ້ວມັນຊິເສຍການຮຽນ. ແມ່ນ. ແລ້ວເພິ່ນຍັງ ຄວາມເປັນຫ່ວງ ເພິ່ນຢ້ານເຮົາແບບວ່າຈັດເວລາບໍ່ເປັນ ດຽວເຮົາຊິເສເພ ດຽວເຮົາຊິຕື່ນຕະເຫຼີດເປີດເປີງໄປກັບສິ່ງໃໝ່ໆ. ເມື່ອກີ້ກໍເວົ້າໄປແດ່ໜ້ອຍໜຶ່ງແລ້ວ ກ່ຽວກັບເລື່ອງຜົນງານລ່າສຸດຂອງເພິ່ນ ໂດຍ ກໍຄືການສະແດງຮູບເງົາ ເປັນຮູບເງົາເລື່ອງທຳອິດ ກໍຄື ຮັກອີ່ຫຼີ ທີ່ຈະມີພາກສອງ. ເຮົາລົມກັບອ້າຍເຈ້ຍຕະຫຼອດ ອ້າຍເຈ້ຍ ນ້ອງຂໍແດ່ ສາກໃດສາກໜຶ່ງກໍໄດ້ ເພາະວ່າຄວາມຝັນຂອງເຮົາທຸກການສະແດງເຮົາເຮັດມາເບິດລະ. ເຈົ້າ. ຍັງເຫຼືອແຕ່ການຮ້ອງເພງກັບການສະແດງຮູບເງົາ. ອ່ະ ມາຮອດຈຸດໆນີ້ກໍຢາກໃຫ້ໜຸ່ມແບ້ມີຫຍັງທີ່ວ່າຢາກກ່າວຢາກເວົ້າກັບແມ່ບໍ່? ເພິ່ນຍັງຢູ່ໄກກັນ ແລ້ວມາຮອດຈຸດນີ້ໄດ້ເນາະ ກະໄດ້ເປັນລູກແມ່ຄົນນີ້ ມີຫຍັງຊິບອກກັບແມ່ບໍ່? ສຳລັບທີ່ເຮົາຈະເວົ້າຫຍັງກັບແມ່ຫຼາຍ ກະປະມານວ່າເຮົາບໍ່ຄ່ອຍເວົ້າອອກຈາກປາກ ແຕ່ມັນເຫັນກັນດ້ວຍຄວາມຮູ້ສຶກ ຄືຕ້ອງໄດ້ກັບໄປຕອບແທນບຸນຄຸນເພິ່ນ ເຈົ້າ ດ້ວຍການໄປອວຍພອນ ເຈົ້າ ໄປຂໍຂະມາ ສົມມາ ທຸກຢ່າງທີ່ອັນໃດມັນເອີ້ນວ່າເປັນປະເພນີລາວທີ່ລູກຕ້ອງໄດ້ເຮັດກັບພໍ່ກັບແມ່ ມັນຕ້ອງໄດ້ມີຢູ່ໃນໂຕເຮົາ ແລ້ວເຮົາຕ້ອງໄດ້ກັບໄປເຮັດ. ເພາະວ່າລູກມາໄດ້ສ່ຳນີ້ ລູກເຮັດໄດ້ສ່ຳນີ້ ເຮົາກໍພູມໃຈທີ່ສຸດຜູ້ເປັນແມ່ເນາະ. ເຈົ້າ. ເຈົ້າ. ພໍ່ກັບແມ່ກໍພູມໃຈທີ່ສຸດ ແລ້ວກໍວ່າກັບມາ ເຮົາສົມມາແລ້ວ ລາວກັບມາວຽງຈັນ ລະໝູ່ຊິເຮັດໃຫ້ລາວບໍ່ ກໍນັ້ນກໍບໍ່ຮູ້ນຳລູກ ແຕ່ວ່າຢູ່ບ້ານລະເລື່ອງຂອງໄວໜຸ່ມເພິ່ນອັນນັ້ນນະ. ເຂົາເກີດມື້ດຽວກັບຜົວເພິ່ນນັ້ນເດ້. ຜົວທາງໃດກໍ ເອົາລະ ເອົາລະ ມື້ນີ້ນະ ຖືວ່າຄົບຖ້ວນສົມບູນອີກຫຼາກຫຼາຍ ໄດ້ຮູ້ໄດ້ເຫັນເນາະ ກ່ຽວກັບຊີວິດໜຸ່ມຄົນນີ້ ແລ້ວກໍຄວາມຜູກພັນ ຄວາມຮັກທີ່ແມ່ກັບລູກມີຕໍ່ກັນເນາະ. ບໍ່ແມ່ນວ່າແມ່ຮັກລູກພຽງຜູ້ດຽວ ລູກກໍຮັກແມ່ເຊັ່ນດຽວກັນ ແລະ ເຈົ້າ ປູກຝັງກັນຈົນວ່າໃຫຍ່ກ້າໜ້າບານມາ ແລະ ມີຄວາມຮູ້ຄວາມສາມາດໄດ້ເຖິງຂະໜາດນີ້. ແມ່ນ. ກໍຕ້ອງຂໍຂອບອົກຂອບໃຈແມ່ຄົນນີ້ຫຼາຍໆເນາະ ແມ່ຂອງໜຸ່ມແບ້ນັ້ນເອງ. ເຈົ້າ. ຂອບໃຈ ຂອບໃຈ. ແລະ ພ້ອມດຽວກັນນັ້ນເນາະ ເຈົ້າ ທາງລາຍການຂອງພວກເຮົາຍັງຄົງມີຜະລິດຕະພັນດີໆມອບໃຫ້. ນີ້ເນາະ ເຈົ້າ ຜະລິດຕະພັນຈາກມິສຊີມາມອບໃຫ້ແຂກຮັບເຊີນຂອງເຮົາປະຈຳທຸກໆອາທິດກັນເລີຍ. ເຈົ້າ ເນາະ ແມ່ຈະໄປໃຊ້ກໍໄດ້ ຫຼືວ່າໜຸ່ມແບ້ຈະໄປໃຊ້ເອງກໍໄດ້. ແມ່ ລູກໃຊ້ກ່ອນເຄິ່ງໜຶ່ງ ແລ້ວເຫຼືອເຄິ່ງໜຶ່ງແມ່ ໃຫ້ແມ່. ລູກໃຊ້ໄດ້ ເອົາຕົວໃດ ແຕ້ມຄິ້ວ. ເຈົ້າຊິໃຫ້ເຂົາເອົາຄິ້ວຊິໄປແຕ້ມຄິ້ວຂ້ອຍບັກໜາໆເລີຍນີ້. ຜະລິດຕະພັນໃໝ່ຂອງເພິ່ນມອບໃຫ້ເນາະ ຈາກມິສຊີ ເປັນຊອກແຕ້ມຄິ້ວທີ່ມີປາຍແຫຼມຄົມ ແຕ້ມໄດ້ສະດວກງ່າຍ ຕິດທົນດົນນານອີກ. ເອົາ ນ້ອງສາວສາມຄົນແມ່ເອົາໄປປັນເຂົາເຈົ້າເດີ. ຮັກ ໄປຊື້ໄດ້ ໄປຊື້ໄດ້ ດຽວນີ້ມີສູນປະຈຳຢູ່ລາວແລ້ວ. ໂດຍ ໂດຍ. ເຈົ້າເນາະ ພ້ອມດຽວກັນພວກເຮົາຍັງຄົງມີເປັນດອກໄມ້ງາມໆ ຈາກທາງຮ້ານເອວັນມອບໃຫ້ຕື່ມອີກ. ເຈົ້າ ຈະໄດ້ສົດໃສ ສົດໃສກັນຕະຫຼອດມື້ເລີຍ. ເຈົ້າ ຂອບໃຈຫຼາຍໆ ເນາະ ຂອບໃຈຫຼາຍໆ. ເຈົ້າ ຂໍອວຍພອນໃຫ້ພວກລູກເນາະ ເຈົ້າ ງານອັນອີ່ຫຍັງ ລາຍການດວງໃຈແມ່ ລາຍການດວງໃຈແມ່ນີ້ກໍຂໍໃຫ້ພວກລູກເຂົາ ຂໍໃຫ້ຮຸ່ງໃຫ້ເຮືອງໄປຕະຫຼອດ ລາຍການນີ້ຂໍໃຫ້ຢູ່ກັບຄູ່ກັບພວກລູກໄປຕັ້ງນານໆເດີ. ເຈົ້າ ລູກຄ້າຫຼາຍໆ ລູກຄ້າໄຫຼມາເທື່ອລະ ລູກຄ້າໄຫຼມາເທື່ອລະ ສະປອນເຊີມາຫຼາຍໆ ຂອບໃຈຫຼາຍໆເນາະ. ເອົາລະ ທ່ານຜູ້ຊົມ ຢ່າລືມໃນສຳລັບລາຍການຂອງພວກເຮົານັ້ນຍັງຂາດບໍ່ໄດ້ກັບອີກໜຶ່ງໄລຍະ ກັບໄລຍະຂອງການຕອບຄຳຖາມຈາກທ່ານໝໍ ເຊິ່ງວ່າອາທິດນີ້ມີຄຳຖາມທີ່ເພິ່ນຖາມກັນເຂົ້າມາຈາກທາງບ້ານແດ່ ຈາກທາງເພຈຂອງລາຍການດວງໃຈແມ່ແດ່ ແລະ ທ່ານໝໍນັ້ນຈະມີຄຳຕອບ ແລະ ຄຳແນະນຳດີໆແນວໃດນັ້ນ ໄປຕິດຕາມນຳກັນໄດ້. ແຕ່ຕອນນີ້ຂອບໃຈກັບແຂກຮັບເຊີນປະຈຳອາທິດນີ້ອີກຄັ້ງໜຶ່ງ ຂອບໃຈຫຼາຍໆ ຂອບໃຈຫຼາຍ ຂອບໃຈຫຼາຍ. ເຈົ້າ ພັກກັນກ່ອນໜ້ອຍໜຶ່ງ ຈັກໜ້ອຍມາພົບກັນຕໍ່ໃນໄລຍະຕໍ່ໄປ. ສົນໃຈຕິດຕໍ່ລົງໂຄສະນາກັບລາຍການດວງໃຈແມ່ ໂທ 030 505 8686 ແລະ 020 5557 9889, 020 56800 555. ສະບາຍດີ ເຮົາມາພົບກັນອີກເທື່ອໜຶ່ງເນາະ. ຄືວ່າມີຄຳຖາມຈາກທາງບ້ານມາຫາໝໍອີກເທື່ອໜຶ່ງວ່າ ລູກກິນນົມແມ່ ບາງມື້ຖ່າຍງ່າຍ ບາງມື້ກໍຖ່າຍຍາກ. ໂຕນີ້ນີ້ເຮົາຕ້ອງມາເບິ່ງຄືນຢູ່ບ່ອນວ່າ ຄວາມເຂົ້າໃຈຂອງແມ່ເປັນແນວໃດເນາະ. ສິ່ງທີ່ສຳຄັນສ່ວນຫຼາຍ ບັນດາແມ່ລູກອ່ອນທັງຫຼາຍນີ້ ຮັບຂໍ້ມູນຂ່າວສານ ແລະ ມີຄວາມເຂົ້າໃຈຜິດ. ລູກທີ່ກິນນົມແມ່ນະ ບໍ່ມີຈັກເທື່ອທີ່ຈະທ້ອງຜູກເນາະ ໝໍຢາກແນະນຳຈັ່ງຊັ້ນ ເພາະວ່າໃນນົມແມ່ນີ້ ມັນມີໃຍອາຫານ ມັນມີສານອາຫານຄົບທຸກຢ່າງເນາະ. ບາງເທື່ອທ່ານອາດຈະເຫັນລູກຖ່າຍເປັນນ້ຳ ແມ່ນບໍ່? ເພາະວ່າໃນອາທິດທຳອິດຂອງຊີວິດເດັກນ້ອຍທີ່ວ່າຫຼັງເກີດມານີ້ນະ ເຂົາຈະຕ້ອງປັບໂຕ ແລ້ວເວລາເຂົາດູດນົມແມ່ ເຂົາຈະຖ່າຍເປັນນ້ຳ ບໍ່ໃຫ້ແມ່ຕົກໃຈ. ບາງຄົນຫັ້ນມັນຖ່າຍເກີນກວ່າ 4 ຫາ 5 ເທື່ອກໍມີ. ດັ່ງນັ້ນບໍ່ໃຫ້ແມ່ ອັນນີ້ມັນປົກກະຕິຂອງເດັກທີ່ກິນນົມແມ່ເນາະ. ເພາະສະນັ້ນເວລາທີ່ວ່າ ບາງເທື່ອແມ່ເຫັນລູກຫັ້ນຖ່າຍເປັນກ້ອນຫັ້ນນະ ແມ່ເຂົ້າໃຈຜິດວ່າລູກທ້ອງຜູກ ຫຼືວ່າຖ່າຍແກ່ນເນາະ. ຖ້າສົມມຸດລູກຍັງຖ່າຍໄດ້ ຖ່າຍເປັນກ້ອນ ອັນນັ້ນກໍເປັນສິ່ງທີ່ດີເນາະ ເພາະວ່ານົມແມ່ຈະບໍ່ເຮັດໃຫ້ທ້ອງຜູກເນາະ ໝໍຂໍແນະນຳຈັ່ງຊັ້ນ. ດັ່ງນັ້ນການທີ່ວ່າທ້ອງຜູກໃນເດັກນ້ອຍນີ້ນະ ມັນມາຈາກຫຼາຍສາເຫດນະ. ສາເຫດທີ່ຫຼັກໆທີ່ສຳຄັນທີ່ສຸດ ນົມຝຸ່ນກໍເປັນຕົວໜຶ່ງທີ່ເປັນສາເຫດເຮັດໃຫ້ທ້ອງຜູກ. ດັ່ງນັ້ນ ໃຫ້ພໍ່ແມ່ມືໃໝ່ເນາະ ເພິ່ງລະວັງ ແລະ ພິຈາລະນາໃຫ້ດີ ເພາະການທີ່ວ່າກິນນົມແມ່ນີ້ ແມ່ນມີຜົນດີຫຼາຍທີ່ສຸດເນາະ. ເພາະສະນັ້ນໝໍຊິອະທິບາຍຕື່ມວ່າ ການກິນນົມແມ່ນີ້ມັນດີຢູ່ບ່ອນໃດເນາະ. ຊຸດນີ້ໝໍຂໍຈົບໄວ້ເທົ່ານີ້ກ່ອນ ແລ້ວຕໍ່ໄປອີກ ຊຸດໜ້າໝໍຈະມາເວົ້າວ່າ ຂໍ້ດີຂອງນົມແມ່ມັນຢູ່ບ່ອນໃດ ເປັນຫຍັງໝໍຈຶ່ງແນະນຳໃຫ້ກິນນົມແມ່ເນາະ. ເພາະວ່າຄວາມແຕກຕ່າງລະຫວ່າງນົມແມ່ກັບນົມຝຸ່ນມັນຢູ່ບ່ອນໃດເນາະ. ເຈົ້າ ຂອບໃຈ.ເຂົ້າໄປ ບໍ່ຕຸ້ຍດອກເອື້ອຍໜິງ ອັນນີ້ນະ ຖືວ່າເປັນອາຫານເມນູເດັດ ບໍ່ຕຸ້ຍ ບໍ່ຕຸ້ຍ. ເປັນໃດ? ກືນນ້ຳລາຍນຳ. ເຈົ້າແຫຼະກືນນະ. ໂອ້ຍ ດີແລ້ວ ກືນນ້ຳລາຍ. ໂອ້ ເອົາລະ ເອົາລະ ໄປກິນນ້ຳເຂົ້າ ອີກຕົວທ່ານຜູ້ຊົມແດ່ ທ່ານຜູ້ຊົມກໍຊິຢາກນຳເຮົາຕິເນາະ ຕອນບ່າຍໆແບບນີ້. ແຊບບໍ່? ລົດຊາດແບບວ່າ ຊື່ນໃຈຂະໜາດ ເລີຍ. ຂ້ອຍນີ້ອົດສົ້ມໄວ້ກິນຫວານໄວ້ແລ້ວ ແລ້ວຂ້ອຍຈຶ່ງໃສ່ບາດດຽວໂລດ ຈັ່ງໄດ້ມາຊີມມາຈອບມາແຈບຈັ່ງຊີ້. ເອົ້າ ຂໍກ່ອນເດ້ ດຽວມັນຊິເບິດປາກຂ້ອຍໄດ໋. ມັນແຊບອີ່ຫຼີໄດ໋ ຍຳຫອຍນາງລົມເທົ່ານີ້ນະ. ຂໍກ່ອນເນາະ. ຂັ້ນຕອນຕໍ່ໄປແມ່ນຜັດພິກເຜົາຫອຍແມງພູ. ບໍ່ຍອມຫວາ ໃຫ້ລາວກິນໄປເນາະ. ທ່ານຜູ້ຊົມຢ່າລືມກັນແລ້ວກັນ ສຳລັບໄລຍະນີ້ເປັນປະຈຳທຸກໆອາທິດຂອງພວກເຮົາເນາະ ຈະມີການນຳສະເໜີຄລິບໜ້າຮັກໜ້າຮັກຂອງນ້ອງໆ ທີ່ອາດຈະເປັນຄລິບທີ່ທາງບ້ານສົ່ງກັນເຂົ້າມາ ເຊິ່ງວ່າກໍມີຫຼາຍທ່ານເລີຍ ບາງຄົນກໍສົ່ງເປັນຄລິບວິດີໂອມາບໍ ຫຼືວ່າບາງຄົນກໍສົ່ງເປັນຮູບພາບນິ່ງມາ ເຊິ່ງວ່າກໍສາມາດເຂົ້າມາຊິງລາງວັນຂອງພວກເຮົາ. ເຊິ່ງແນ່ນອນຢູ່ແລ້ວ ໃນອາທິດນີ້ພວກເຮົາຈະມີປະກາດລາຍຊື່ຜູ້ໂຊກດີ ແຕ່ວ່າຈະເປັນໃຜຕ້ອງໄດ້ຕິດຕາມກັນ. ແຕ່ໃນຕອນນີ້ພວກເຮົາໄປພັກ ແລ້ວກໍໄປຮັບຊົມຮອຍຍິ້ມ ຮອຍຍິ້ມ ຮອຍຍິ້ມ ຮອຍຍິ້ມງາມໆ ທີ່ສົ່ງກັນເຂົ້າມາເນາະ ໃນແຕ່ລະອາທິດ. ຈັ່ງຊີ້ ພໍ່ແມ່ພີ່ນ້ອງດຽວນີ້ເພິ່ນກໍເລີ່ມຮູ້ຈັກກັນຫຼາຍແລ້ວ ເພິ່ນກໍໂພສກັນເຂົ້າມາ ສົ່ງເຂົ້າມາຢູ່ໃນລາຍການຂອງພວກເຮົານີ້ເນາະ. ລູກຫຼານກຳລັງເຮັດຫຍັງ ກຳລັງນອນ ກຳລັງກິນ ກຳລັງຫຼິ້ນ ກຳລັງມ່ວນ ຈັ່ງຊີ້ເນາະ. ແມ່ນ ອໍໆແອໆ ຮຽນເວົ້າກໍສົ່ງມາ. ແມ່ນ ຫຼາກຫຼາຍກັນເລີຍ. ສະນັ້ນບໍ່ລໍຊ້າ ອາທິດນີ້ມີອີກ ແລະເຮົາຈະປະກາດລາງວັນ. ໜຶ່ງໃນນັ້ນມີລາງວັນທີ່ວ່າພິເສດສຳລັບອາທິດນີ້ມອບໃຫ້ເນາະ. ແມ່ນແລ້ວ ກັບຄລິບທີ່ສົ່ງກັນເຂົ້າມາ. ຕອນນີ້ໄປຊົມກັນອີກກ່ອນເນາະ. Back in time. ເປັນຈັ່ງໃດແດ່ກັບໄລຍະຍິ້ມນ້ອຍຍິ້ມໃຫຍ່ ຍິ້ມຈົນໜ້າບານ ຄືພວກເຮົາສອງຄົນນີ້ແຫຼະ. ແມ່ນແລ້ວເນາະ ບໍ່ຍິ້ມກໍບານຢູ່ແລ້ວເນາະ ຍັງຈະຍິ້ມຕື່ມອີກ ບານຄັກ. ເວົ້າຫຼາຍເນາະ ເພາະວ່າຍິ້ມນ້ອຍຍິ້ມໃຫຍ່ ຍິ້ມໜ້າບານກໍພໍ ບໍ່ຕ້ອງມາເນັ້ນຫຼາຍ. ນີ້ໆໆ ມາຮອດຕອນນີ້ ເຈົ້າ ອົດໃຈບໍ່ໄດ້ແລ້ວ ເຮົາມີລາງວັນພິເສດທີ່ວ່າຈະມາແຈກເນາະ. ເພາະວ່າກ່ອນທີ່ວ່າຈະໄປເຖິງລາງວັນ ອັນນ່າ ເປັນກ່ຽວກັບຂອງມີຄ່າຂອງເຮົາທີ່ໄດ້ປະກາດໄປໃນກ່ອນໜ້ານີ້ ເຈົ້າ ເຮົາມີລາງວັນພິເສດມາມອບໃຫ້ສາກ່ອນ. ເປັນອໍເດີບຊິຫວາ ເປັນລາງວັນອໍເດີບ. ເຈົ້າ ເອົາໃຈກ່ຽວກັບແມ່ບ້ານແມ່ເຮືອນ. ແຈກອັນດຽວດີຫວາ? ຫຼາຍນີ້ເລີຍ ໃຫ້ເປັນຊຸດເລີຍ. ອໍ ໃຫ້ແນ່ ໃຫ້ເປັນຊຸດເລີຍນີ້. ຂ້ອຍນຶກວ່າຊິແຈກອັນດຽວນີ້. ເຈົ້າມັກກິນດາກກິນຈຸ່ມບໍ? ເຈົ້າຊິກິນເບິດປາຂ້ອຍຕິແນວນັ້ນນະ. ອ້າວ ອັນນີ້ທີ່ເຮົາຈະເອົາມາແຈກກັນສຳລັບອາທິດນີ້ ກັບບັນດາທ່ານຜູ້ຊົມທີ່ມີສ່ວນຮ່ວມກັບທາງລາຍການຂອງພວກເຮົາໃນການສົ່ງຄລິບລູກຫຼານຂອງທ່ານກັນເຂົ້າມາ. ພວກເຮົາຈະມາປະກາດກັນໃນອາທິດນີ້ ແຕ່ວ່າລາຍຊື່ຜູ້ໂຊກດີຂໍເປັນໃນໄລຍະທ້າຍໆຂອງທາງລາຍການກໍແລ້ວກັນ. ເຈົ້າ ຕ້ອງໄດ້ຕິດຕາມກັນວ່າໃຜຈະເປັນຜູ້ໂຊກດີ ແລ້ວກໍຈະມີຕົວຢ່າງຂອງຄລິບນັ້ນໜ້ອຍໜຶ່ງໃຫ້ເບິ່ງຕື່ມນຳ ເນາະ. ໜຶ່ງແມ່ນແລ້ວວ່າຜູ້ນັ້ນຫັ້ນແມ່ນໃຜ ຄລິບທີ່ວ່າໄດ້ຊະນະແມ່ນຄລິບຕົວໃດຈັ່ງຊີ້ເນາະ ທີ່ວ່າຮັບເອົາຂອງລາງວັນຊຸດນີ້ ແລ້ວພວກເຮົາຈະຕິດຕໍ່ໄປຫາທ່ານຄືນເດີ. ເຈົ້າ ແລະມາເຖິງຕອນນີ້ຖືວ່າຄົງຈະໃກ້ໝົດເວລາກັບທາງລາຍການຂອງພວກເຮົາແລ້ວເນາະ. ເຈົ້າ ກ່ອນຈາກລາກັນໄປ ຂອບໃຈກັບຜູ້ໃຫ້ການອຸປະຖຳໃນລາຍການຂອງພວກເຮົາ. ຂໍຂອບໃຈກັບຜະລິດຕະພັນມິສທີນລາວກ້າວໜ້າ ໂດຍສະເພາະເລີຍເພິ່ນເປັນຜູ້ນຳເຂົ້າຜະລິດຕະພັນເຄື່ອງສຳອາງມິສທີນແຫ່ງດຽວໃນ ສປປ ລາວ. ເຈົ້າ ຖືກຕ້ອງເນາະ. ແລ້ວກໍນອກຈາກນີ້ກໍຕ້ອງຂໍຂອບໃຈກັບ ທີວີໄດເລັກລາວຈຳກັດນັ້ນເອງ. ແມ່ນແລ້ວ ຈຳໜ່າຍຜະລິດຕະພັນທີ່ຫຼາກຫຼາຍ ບໍ່ວ່າຈະເປັນເຄື່ອງໃຊ້ ເຄື່ອງບຳລຸງ ເຄື່ອງອອກກຳລັງກາຍ ເຈົ້າ ແບບນີ້ຫຼາກຫຼາຍ ໂດຍສະເພາະຜູ້ທີ່ວ່າຮັກໃນສຸຂະພາບເນາະ. ໂອ້ຍ ຫຼາກຫຼາຍຜະລິດຕະພັນເພິ່ນດຽວນີ້ເຮັດໃຫ້ຫຸ່ນດີ ຮັດແບບວ່າໜ້າທ້ອງ ຂ້ອຍກໍສົນໃຈແລ້ວ ຂ້ອຍກໍຊິໄປຊອກຫາຄືກັນກັບ ອັນນ່າ ບ່ອນຮາວແລນ ຮາວແລນ ເອີ້ນພາສາບ້ານເຮົາ ເປັນຮາວແລນໄປ ຮາວແລນ ຮາວແລນຈັ່ງຊີ້ເນາະ. ເປັນແນວຮັດໜ້າທ້ອງທີ່ເປັນເຄື່ອງໄຟຟ້າກໍໄດ້ໃດ໋. ເຈົ້າ ມີຄືກັນ. ເຈົ້າມັກກິນກາເຟ ເຈົ້າມັກດື່ມກາເຟ ຂ້ອຍວ່າເພິ່ນມີກາເຟທີ່ສາມາດຄວບຄຸມພວກໄຂມັນພວກຫຍັງຕ່າງໆນີ້ ເພິ່ນກໍມີຈຳໜ່າຍເຊັ່ນດຽວກັນ. ສົນໃຈເນາະ ຢ່າລືມກັນແລ້ວກັນ ຜູ້ຊົມຢູ່ທາງບ້ານທີ່ສົນໃຈກໍສາມາດໄປເບິ່ງນຳກັນໄດ້ກັບຜະລິດຕະພັນຕ່າງໆຂອງທີວີໄດເລັກລາວນັ້ນເອງເຈົ້າ. ເຈົ້າ ກໍຕັ້ງຢູ່ໃກ້ໆກັບວົງວຽນອ່າງນ້ຳປະປາໂພນທັນເດີເນາະ. ເຈົ້າ ຂໍຂອບອົກຂອບໃຈ ແລະກະແມ່ນໃຜທີ່ວ່າຢາກຈະສົນໃຈເນາະ ກ່ຽວກັບດອກໄມ້ງາມໆແບບນີ້ ທາງຮ້ານຂອງພວກເຮົາເນາະ ກໍມີນຳສະເໜີ ຮ້ານເອື້ອຍຫວານເພິ່ນຮັບຈັດນອກສະຖານທີ່ນຳອີກເນາະ. ແມ່ນ ບໍ່ວ່າຈະເປັນງານໃດຈັດໄດ້ໝົດເລີຍ. ແມ່ນແລ້ວ ງານລ້ຽງງານສັງສັນໃຫ້ໄດ້. ຖືກຕ້ອງ ພິເສດໄປກວ່ານັ້ນແນ່ນອນເລີຍກັບສະຖານທີ່ຖ່າຍທຳຂອງເຮົາໃນມື້ນີ້ ຈາກຮ້ານອາຫານເອອິນນັ້ນເອງ. ນອກຈາກວ່າສະຖານທີ່ທີ່ສະບາຍໆແລ້ວ ມີ ບັນຍາກາດເປັນກັນເອງກັນເອງ ຄືກັນກັບມາກິນເຂົ້າຢູ່ເຮືອນຕົວເອງຫຍັງປະມານນີ້ນະເນາະ. ແມ່ນແລ້ວ ອາຫານແຊບອີກໃດ໋. ຖືກຕ້ອງ ອາຫານແຊບແລ້ວນະ ຍັງລາຄາບໍ່ແພງອີກທ່ານຜູ້ຊົມ. ຂໍບອກຂໍເລົ່າ ມາໂລດເນາະ ຮ້ານອາຫານເອອິນເດີ ໂທລະສັບກັນເຂົ້າມາໄດ້ ຕອນນີ້ເບີຂຶ້ນທາງໜ້າຈໍກັນແລ້ວເນາະ. ຕິດຕໍ່ມາໂລດ ຈອງເລີຍ ເອົາເມນູຂອງສອງຄົນນັ້ນກິນຫັ້ນນະ. ເມນູຫອຍ ເມນູຫອຍເນາະ. ຢູ່ນີ້ມີຫຼາຍຫອຍ ຫອຍຫຍັງແດ່? ມີປີ້ງຫອຍ ມີຜັດຫອຍ ຂົ້ວຫອຍ ໂອ້ຍ ມັກແນວໃດໄດ້ໝົດເລີຍ. ແຕ່ຂ້ອຍມັກອັນໜຶ່ງໄດ໋ຢູ່ນີ້. ມັກຫຍັງ? ຫອຍຫອມເພິ່ນວ່າ. ແມ່ນຫວາ? ມີຫອຍຫອມໃດ໋. ໂອ້ ແມ່ນບໍ່ເຈົ້າຂອງຮ້ານ? ໜ້າສົນໃຈ. ເດັດ ລາວນຶກວ່າມີເດ້. ໂອ້ ເນາະ. ແບບນີ້ຕ້ອງລອງເນາະ. ສະນັ້ນເຮົາຂ້ຽວຈົບອັນລາຍການແລ້ວ ເຮົາກໍສັ່ງຫອຍຫອມເລີຍບໍ? ແມ່ນ ເນາະ. ເອົາລະທ່ານຜູ້ຊົມ ເວລາໝົດເວລາ ທຸກໆມື້ວັນອາທິດກັນແບບນີ້ 1 ໂມງ 20 ນາທີເນາະ ມາພົບມາພໍ້ກັນກັບ 13 ໂມງ 20 ນາທີ ແມ່ນແລ້ວ ກັບທາງລາຍການຂອງພວກເຮົາສອງແມ່ອາລົມດີ ທີ່ຈະພາທຸກທ່ານນັ້ນໄປເລາະທົ່ວທີບທົ່ວແດນເນາະ. ແມ່ນແລ້ວ ແລະກໍຍັງຮູ້ຈັກກັບບັນຫາ ຫຼືວ່າແລກປ່ຽນປະສົບການກັນເນາະ ໃນລະຫວ່າງຄອບຄົວແບບນີ້ ລາຍການຂອງຄອບຄົວ ໃນວັນຂອງຄອບຄົວ ວັນອາທິດແບບນີ້ ພົບກັນໄດ້ໃໝ່ໃນອາທິດໜ້າ. ສຳລັບອາທິດນີ້ຂໍເວລາກິນກ່ອນ. ສະບາຍດີ ເຈົ້າ. ກິນໄດ້ແລ້ວ. ໄດ້ແລ້ວ. ຕຳກ່ອນບໍ່? ຕຳກ່ອນ ຕຳກ່ອນ ຕຳກ່ອນ.